ສະຫາຍພັນເອກ ພູວິໄລ ພູນສະຫວັດ ຮອງຫົວໜ້າກົມເສນາຮັກ ກົມໃຫຍ່ພະລາທິການກອງທັບ ຄະນະຊີ້ນຳລວມກ້ອນກຳລັງສວນສະໜາມເສນາຮັກເພດຍິງ ໃຫ້ສຳພາດວ່າ ກ້ອນກຳລັງສວນສະໜາມເສນາຮັກເພດຍິງ ແມ່ນໜຶ່ງໃນກ້ອນກຳລັງປ້ອງກັນຊາດ ຈະໄດ້ເຂົ້າປະກອບສ່ວນໃນການເດີນສວນສະໜາມສະເຫຼີມສະຫຼອງວັນຊາດທີ 2 ທັນວາ ຄົບຮອບ 50 ປີທີ່ຈະມາເຖິງນີ້. ສຳລັບເຫຼົ່າຮົບເສນາຮັກປະກອບມີໜຶ່ງກ້ອນສວນສະໜາມ, ມີຈຳນວນພົນທັງໝົດ 155 ສະຫາຍ, ເຊິ່ງໄດ້ຄັດເລືອກຈາກຫຼາຍກົມກອງຄື ໂຮງໝໍສູນກາງ 103 ກອງທັບ, ບັນດາວິທະຍາຄານ, ສະຖາບັນກັນພະຍາດ ແລະ ສົ່ງເສີມສຸຂະພາບກອງທັບ, ໂຮງໝໍບໍລິເວນ, ເສນາຮັກຂອງກອງພົນທະຫານແຂວງ ແລະ ບັນດາກອງພັນໃຫຍ່ທີ່ຢູ່ໃກ້ຄຽງຈຳນວນໜຶ່ງ. ຂໍ້ຫຍຸ້ງຍາກຂອງພວກເຮົາທີ່ພົບມາເຖິງປັດຈຸບັນນີ້ ອັນທີກໍແມ່ນວ່າ ກ້ອນແພດເພດຍິງຂອງເຫຼົ່າຮົບເສນາຮັກພວກເຮົາແມ່ນມາຈາກຫຼາຍຫົວໜ່ວຍກົມກອງແຕກຕ່າງກັນ. ຈຳນວນໜຶ່ງກໍແມ່ນພະນັກງານເກົ່າທີ່ໄດ້ຮັບການຝຶກຊ້ອມຢູ່ກົມກອງມາເປັນໄລຍະຍາວສົມຄວນ, ແຕ່ຈຳນວນໜຶ່ງກໍແມ່ນທ່ານໃໝ່ ຖືວ່າປະສົບການໃນການຝຶກຊ້ອມຢູ່ກົມກອງກໍບໍ່ທັນຫຼາຍ. ເພາະສະນັ້ນ ໃນເມື່ອເຂົ້າມາຝຶກຈຳນວນດັ່ງກ່າວ ກໍແມ່ນຈະໄດ້ໃຊ້ເວລາ ກໍໄດ້ໃຊ້ຄວາມພະຍາຍາມໃນການຝຶກຊ້ອມໃຫ້ເຂົາເຈົ້າ ເພື່ອເຮັດໃຫ້ເຂົາເຈົ້າກຳໄດ້ເຕັກນິກພື້ນຖານຂອງການເດີນສວນສະໜາມ ກໍຄືເຮັດແນວໃດໃຫ້ເຂົາເຈົ້າເອກະພາບກັບບັນດາສະຫາຍຜູ້ທີ່ເປັນແລ້ວ. ອັນທີສອງກໍແມ່ນເວົ້າເລື່ອງດິນຟ້າອາກາດ ເພາະວ່າພວກເຮົາຝຶກກາງແຈ້ງໃນໄລຍະເວລາຍາວ ແລະ ສະພາບອາກາດກໍຮ້ອນ. ພ້ອມກັນນັ້ນກໍອາກາດປ່ຽນແປງໄວ, ເພາະສະນັ້ນບາງສະຫາຍຈຳນວນໜຶ່ງຖືວ່າມີຜົນກະທົບຕໍ່ສຸຂະພາບ. ແຕ່ວ່າບັນຫາດັ່ງກ່າວທີ່ຜ່ານໃນການຝຶກຝົນໄລຍະໜຶ່ງ ທີ່ພວກເຮົາກໍສາມາດແກ້ໄຂໄດ້ ແລະ ການຝຶກຊ້ອມຂອງພວກເຮົາມາເຖິງປັດຈຸບັນນີ້ກໍເກືອບ 1 ເດືອນ, ຖ້າຕີລາຄາເປັນເປີເຊັນກໍຈະຢູ່ໃນລະດັບ 40 ກວ່າເປີເຊັນ. ສະຫາຍຮ້ອຍເອກ ພົງຊະນະ ທອງສົມພອນ ຄູຝຶກຊ້ອມເດີນສວນສະໜາມກ້ອນກຳລັງເສນາຮັກໃຫ້ຮູ້ວ່າ ໂດຍປະຕິບັດຕາມແຜນການຂອງຄະນະນຳກະຊວງປ້ອງກັນປະເທດໃນການຝຶກຊ້ອມເດີນສວນສະໜາມຂອງກ້ອນກຳລັງເສນາຮັກເພດຍິງ ເພື່ອກະກຽມເດີນສວນສະໜາມສະເຫຼີມສະຫຼອງວັນຊາດທີ 2 ທັນວາທີ່ຈະມາເຖິງນີ້ ໃຫ້ເປັນຂະບວນໃຫຍ່ ແລະ ໄດ້ຮັບໝາກຜົນສູງ. ກ້ອນກຳລັງເສນາຮັກກໍໄດ້ເອົາໃຈໃສ່ໃນການຝຶກຊ້ອມຢ່າງຕໍ່ເນື່ອງ ເພື່ອຮັບປະກັນໃຫ້ມີຄວາມເປັນເອກະພາບເຂັ້ມແຂງຈົບງາມ. ໂດຍປະຕິບັດຕາມແຜນການຄະນະນຳກະຊວງປ້ອງກັນປະເທດ ນຳກຳລັງເຂົ້າຝຶກຊ້ອມສວນສະໜາມຢູ່ສູນຝຶກ 199 ຫຼືວ່າສູນຝຶກຫຼັກ 27. ສຳລັບກຳລັງເຂົ້າມາຫັ້ນໃນວັນທີ 8 ຫາວັນທີ 9 ແຕ່ວ່າວັນທີ 10 ຂອງເດືອນ 9 ຖືວ່າໄທເຮົາໄດ້ເລີ່ມຕົ້ນຈັດຕັ້ງຮັດແອບ ເປັນໄລຍະທີໜຶ່ງ. ໄທເຮົາໄດ້ຈັດຕັ້ງຮັດແອບ ເປັນຕົ້ນແມ່ນເຕັກນິກບຸກຄົນຄົງທີ່. ບຸກຄົນຄົງທີ່ຫັ້ນຈະມີນັບແຕ່ຊ້າຍຫັນ ຂວາຫັນ ຢືນກົງ ຢືນພັກ ຈົນກ້າວໄປຮອດຂຶ້ນໜ້າຖອຍຫຼັງ. ແລ້ວໄທເຮົາກໍໄດ້ສືບຕໍ່ອີກ ບຸກຄົນເຄື່ອນທີ່ ນັບແຕ່ການຢ່ຳເທົ້າ ໜ້າເດີນ ແຖວຢຸດ ຈົນກ້າວໄປຮອດເຕັກນິກສວນສະໜາມ. ປັດຈຸບັນໄທເຮົາໄດ້ຈັດຕັ້ງຮັດແອບ ກ້າວເຂົ້າມາເປັນໄລຍະທີສອງ. ໄລຍະທີສອງນີ້ເລີ່ມປະສານກ່ອນ ແລ້ວກະຮັດແອບເດີນກົງສວນສະໜາມ ແລ້ວກະສືບຕໍ່ດັດແປງເຕັກນິກບາງສ່ວນເລັກນ້ອຍ ໂຕໃດທີ່ບໍ່ທັນສອດຄ່ອງ ໂຕໃດທີ່ບໍ່ທັນເໝາະສົມ. ສ່ວນໄລຍະທີສາມນັ້ນ ໄທເຮົາກໍຊິໄດ້ສືບຕໍ່ຮັດແອບ ປະສານລວບລວມ ແລະ ເດີນກົງສວນສະໜາມຫັ້ນ ແລ້ວກະສືບຕໍ່ດັດແກ້ເຕັກນິກ ກໍຄືໄທເຮົາຈັດຕັ້ງປະຕິບັດໄລຍະທີສອງຫັ້ນ. ເນື່ອງໃນໂອກາດວັນຊາດທີ 2 ທັນວາ ຄົບຮອບ 50 ປີທີ່ຈະມາເຖິງນີ້, ສະຫາຍຮ້ອຍໂທນາງ ມົນລະດີ ມະນີຈັນ ໄດ້ສະແດງຄວາມຮູ້ສຶກຂອງຕົນວ່າ. ເນື່ອງໃນໂອກາດວັນຊາດທີ 2 ທັນວາ ຄົບຮອບ 50 ປີນີ້, ເຮົາໃນນາມຕາງໜ້າໃຫ້ພະນັກງານນັກຮົບໃນທົ່ວກອງທັບ, ໂອກາດທີ່ໄດ້ເຂົ້າຮ່ວມສວນສະໜາມເພື່ອສະເຫຼີມສະຫຼອງວັນຊາດຄົບຮອບ 50 ປີ, ເຮົາຮູ້ສຶກເປັນກຽດ ແລະ ພາກພູມໃຈທີ່ໄດ້ເຂົ້າຮ່ວມວັນທີ່ມີຄວາມໝາຍ, ຄວາມສຳຄັນຂອງຊາດລາວເຮົາ, ເຊິ່ງຕະຫຼອດໄລຍະ 50 ປີຜ່ານມາ, ປະເທດຊາດຂອງພວກເຮົາໄດ້ຮັບການພັດທະນາດີຂຶ້ນເປັນກ້າວໆ ພາຍໃຕ້ການນຳພາຂອງພັກປະຊາຊົນປະຕິວັດລາວ. ວັນຊາດທີ 2 ທັນວາ ແມ່ນວັນທີ່ມີຄວາມໝາຍ, ຄວາມສຳຄັນສຳລັບທົ່ວພັກ, ທົ່ວລັດ ແລະ ທົ່ວປວງຊົນລາວທັງຊາດ, ແມ່ນວັນແຫ່ງໄຊຊະນະອັນຍິ່ງໃຫຍ່ໃນປະຫວັດສາດແຫ່ງການຕໍ່ສູ້ຂອງຊາດລາວເຮົາ ທີ່ປະຊາຊົນລາວບັນດາເຜົ່າໄດ້ມີອິດສະຫຼະພາບ ແລະ ເປັນເຈົ້າຂອງປະເທດຊາດຢ່າງແທ້ຈິງ.